ຄຳສຸດທ້າຍກ່ອນລາຈາກ. ອີ່ມໄວແທ້ ອີ່ມໄວແທ້. ຝາກກົດໄລກົດແຊ ບໍ່ແມ່ນບໍ່ແຊບໄດ້ຫວາ ກົດຕິດຕາມໃຫ້ແດ່ເດີ. ຢ່າໄວ. ອອກມາຜັກໃສ່ຊີ້ນໝູ ເຄື່ອງປຸງເຮົາກະມີໝາກເຜັດ ມີຫຍັງວະ ກະທຽມ ຮາກຜັກຊີ ແລ້ວກະຫົວສີຂ່າ ຫົວສີໄຄ ຜັກຫອມແດງ. ເລີ່ມຕຳເລີຍ. ສູດນີ້ເປັນສູດດັ້ງເດີມເດີ. ໂອ້ ເຊຟໃຫຍ່ບໍ່ຢູ່ມື້ນີ້ ເພິ່ນໄປວຽກ ເຊຟນ້ອຍຈັດການແທນ. ອາຫານງ່າຍໆ. ຫຼັງຈາກຕຳໃຫ້ໝຸ່ນແລ້ວ ເຮົາກະໄປຂົ້ວເລີຍ ຂົ້ວມັນຫອມ. ໃສ່ນ້ຳມັນໜ້ອຍໜຶ່ງເດີ ເພື່ອບໍ່ໃຫ້ມັນໄໝ້. ຕາມດ້ວຍຊີ້ນ. ຫຼັງຈາກມັນແຫ້ງແລ້ວ ເຮົາເຕີມນ້ຳໃສ່ເລີຍ ລົງໄປເລີຍ. ເກືອແປ້ງນົວບໍ່ພ້າວໃສ່ ເພາະວ່າມັນຊິເຮັດໃຫ້ຊີ້ນເຮົາມັນນານເປື່ອຍ ຖ້າໃສ່ຕາມຫຼັງເອົາ. ຕົ້ມໄວ້ໃຫ້ຊີ້ນເປື່ອຍໆໜ້ອຍໜຶ່ງລະ ເຮົາເອົາເຂົ້າເບືອໃສ່ເລີຍ. ຕຳເຂົ້າເບືອເລີຍ. ມັນເຮັດໃຫ້ນ້ຳເຮົາເຂັ້ມຂຸ້ນຂຶ້ນ ແລ້ວກະມີອັດຖະລົດຂຶ້ນໜ້ອຍໜຶ່ງ. ຄົນລາວປະບໍ່ໄດ້ຄືເຂົ້າເບືອ. ໃສ່ລົງໄປເລີຍ. ຕາມດ້ວຍເກືອ ໃສ່ລົງໄປເລີຍ. ນົວ ພໍປະມານ. ໃບຂີ້ຫູດ ເສີມຄວາມຫອມ. ໃສ່ໝາກຜັກລົງໄປເລີຍ. ຕົ້ມໃຫ້ໝາກຜັກສຸກແລ້ວຈັ່ງເອົາຜັກຫອມໃສ່. ມາຮອດຂັ້ນຕອນສຸດທ້າຍລະ ແມ່ນ ເສີມດ້ວຍຄວາມຫອມ ຂາດບໍ່ໄດ້ຄືຜັກນາງຕູ ໃສ່ລົງໄປເລີຍ. ປຸງເລີຍ. ຕຽມຂຶ້ນໂຕະ. ຫອມ ວ້າວ ຄັກໆໆ ຄັກບໍ່? ຄັກລະ. ສູດດັ້ງເດີມ. ມາ ມາ. ອຸດສ່ານົວປາກຢູ່ບໍ່? ເອີ ໂອ້ ກິນສົ້ມຕີນງົວຕີນຄວາຍຄັກແລ້ວວ່າ. ຄືໃຫຍ່ແທ້ເບີ 7 ເບີ 7 ຄືໃຫຍ່. ໃຫຍ່ບໍ່? ເອີ ເຈົ້າຄືບໍ່ເບິ່ງຊະ ມັນໃຫຍ່ກໍປ່ຽນແລ້ວວະ. ເອົາ ຄຳສັ່ງເບີ 17. ວ້າວ. ມື້ນັ້ນຊັ້ນເຮົາກໍຊື້ແລ້ວມື້ນະຮະ. ເບີ 16 ນ້ອຍນີ້. ພໍດີບໍ່? ໂອ້ ໃຫຍ່. ໃຫຍ່ ເບີ 16 ນ້ອຍກວ່ານີ້. ຊ່ຳເບີ 17 ເຮົາເອົາຮະ. ໂອ້ ບໍ່ໄດ້ເຂົ້າໃຈດຽວອີກແລ້ວ. ອັນນັ້ນລະ ອັນນັ້ນກະ ເຮົາຍັງບໍ່ຊື້ ນັ້ນແຫຼະ ເຮົາຍັງບໍ່ຊື້ມື້ນັ້ນນະ. ຄືມັນໃຫຍ່ແທ້ເຮົາວ່າ. ໂອ້ຍ ເຮົາເອົາອັນນັ້ນ ເອົາຊ່ຳເບີ 17 17 ໂຕອັນນັ້ນ ເບັດນີ້ ເບັດໂຕເຮົາສຽບຢູ່. ເອີ ມັນກໍເບີ 16 ພໍດີ. ອັນນັ້ນແຫຼະ ເອົາຮະ ເຈົ້າ. ບໍ່ ເບີອັນນັ້ນ ເບີ 8 ເບີ 13 ເບີ 13. ເບີ 13 ພໍດີ. ເຮົາຂາຍເບິ່ງເບີ 13 ກັບເທົ່າໃດນີ້? 15 ພັນ. ມາເດີ ມາເດີ ກິນເຂົ້າເດີ. ໂອ້ຍ ຄິດວ່າສົ້ມຕີນຄວາຍຕີນງົວນີ້ ກ້ອຍນະ. ກ້ອຍ. ຜູ້ສາວມາໃຫ້ເດ້ ຫາໄດ້ ຜູ້ສາວມາໃຫ້. ໂອ້ໂຫ ໃຈດີແທ້ຜູ້ສາວ. ລູກແມ່ເຖົ້າຫັ້ນນະ. ພໍດີຄ່ຳ ຄ່ຳແລກແຮກໝານ. ໂອ້ຍ ເຢັນລະ ວ່າຊິກິນຮ້ອນໆ. ແມ່ນບໍ່? ບ່ວງມັນນະ ແກງຜັກອີກລະອັນນີ້ ດຽວຊິປີ້ງຢູ່ລະ. ຕົວນີ້ເປື້ອນ. ເອົາມາຮອດ ນີ້ຮອດ ແລ້ວກໍຮອດຄ້າຍກັບມານີ້ນະ ເພິ່ນເດີນຊ້າ. ແຕ່ລະຄົນຫັ້ນນະ ສອງຄົນ ເອົາລົດຂາມັນໄປ ມັນຂັບຊ້າ ມັນແລ່ນໄວບໍ່ໄດ້ ເຂົ້າໄປວ່າເຊັກລົດ ບໍ່ໄດ້ ບັດເຊັກລົດ ມັນເອົາເຄື່ອງແກະອອກແລ້ວໄປແລ່ເອົາ ຢາງມັນ. ໃນກະເປົາບໍ່ເຫັນປາແດກບໍ່? ຮະ? ເອົາມາປາແດກບໍ່? ເອົາມາບໍ່ລະ? ເຈົ້າ ເຂົາແຕ່ງໃຫ້. ເອົາມາ ໂອ້ ສົ້ມຕີນງົວບໍ່ ຄັກແລ້ວວະ ເປຽວປາກດີແລ້ວວະ ແມ່ນກ້ອຍ ໂອ້. ເສີມວິຕາມິນຊີບໍ່? ສຸດທ້າຍບໍ່ແມ່ນເນາະ ເສີມທາດຫວານເຂົ້າໄປ. ແຊບ ເຊຟຮ້ານເຮັດມື້ນີ້ນະ ສຸດຍອດເລີຍ. ເພິ່ນເບິດນີ້ ຄືຕົ້ມເຂົ້າປຽກເນາະ. ເຂົ້າເບືອຫຼາຍ ເບືອຫຼາຍ. ມັກເຂົ້າເບືອ ວ່າມັກເຂົ້າເບືອ ມັກເຂົ້າເບືອເພິ່ນວ່າ ເນັ້ນເຂົ້າເບືອເນາະ. ເອົາແບບຈົນຄຳເຂົ້າຫັກພຸ້ນນະ. ແບບເຂົ້າ ແບບເຂັ້ມຂຸ້ນນະ ແບບໂຈກເລີຍນະ. ແບບໂຈກເລີຍ ມັນເດັດນີ້. ໂຈກຄົນດັດຟັນບໍ່? ບໍ່ວ່ານະ ສູດດັ້ງເດີມຫວາ. ແຊລິງໃຫ້ຫົວໜ້ານະ ໃຫ້ຫົວໜ້າເຂົາເບິ່ງ. ໃຫ້ແລ້ວເດ້ ບໍ່ທັນແອັດເອົາໄປໝູ່ທັບຫົວໜ້າໄປ. ມັນ ເພີ່ມກົດໄລກົດແຊແດ່ນະ. ສັນຍານບໍ່ມີ ບໍ່ໄດ້ ເພິ່ນອອກເມືອພຸ້ນແຫຼະ ຈັກໄດ້ ຖ້າຊິອອກບໍ່ໄດ້ອອກ ຍັງບໍ່ໄດ້ອອກຈັກແຖວ. ນັ້ນ ມີແວວບໍ່? ເອົາ ເງິນເດືອນກັບ ຄຳສຸດທ້າຍກ່ອນລາຈາກ. ອີ່ມໄວແທ້ ອີ່ມໄວແທ້. ຝາກກົດໄລກົດແຊ ບໍ່ແມ່ນບໍ່ແຊບໄດ້ບໍ່? ກົດຕິດຕາມໃຫ້ແດ່ເດີ. ຢ່າໄວ ແມ່ເຖົ້າເອົາມາຝາກ ກ່ອນແມ່ເຖົ້າໄອ້ຫຼານນີ້ນະ. ແມ່ເຖົ້າໝູ່ເນາະ. ຕົບທ້າຍດ້ວຍຂອງຫວານ ກ້ອຍແມ່ເຖົ້າເອົາມາຝາກ. ລູກສາວງາມໆ. ແນ່ນອນນະ. ລູກສາວເພິ່ນຢູ່. ແຊບຫຼາຍ. ຈອງໂຕໄວ້ແລ້ວອະ. ເຮັດດີເດີ. ຍອດ. ເຮົາໄປກິນເບິ່ງໄດ້ປະເດັນເຮົາ.